ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະນີ້ຄືລາຍການວິຖີຊີວິດຄົນຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ, ພິທີກຳຕ່າງໆ ຫຼືວ່າວັດທະນະທຳກ່ຽວກັບຊົນເຜົ່າອາຄາ ໃຫ້ທ່ານຜູ້ຊົມໄດ້ຮັບໄດ້ຮູ້ນຳກັນເນາະ. ມື້ນີ້ເຮົາມາ ເຫັນບໍ່? ມາຢູ່ໄຮ່ເນາະທຸກຄົນເນາະ. ນີ້ຄືເຂົ້າໄຮ່ເດີທຸກຄົນເດີ. ຕອນນີ້ກໍບັນຍາກາດຍາມແລງໆ ປະມານ 6 ໂມງແລງທຸກຄົນເນາະ. ເຮົາກຽມຊິກັບບ້ານ ແລ້ວກໍຄືຊິພາ FC ທຸກຄົນເນາະ ມາເບິ່ງເຂົ້າໄຮ່ ແລ້ວກໍມາຣີວິວເບິ່ງເຂົ້າໄຮ່ເນາະ. ຕອນນີ້ກຳລັງຊິໄດ້ເກັບກ່ຽວແລ້ວທຸກຄົນ ແຕ່ວ່າສິ່ງທີ່ໜ້າເສົ້າທີ່ສຸດກໍຄື ເຂົ້າໄຮ່ຂອງເຮົາປີນີ້ເນາະ ຖືກໝູປ່າທຳລາຍໄປໝົດຫຼາຍຈຸດເນາະທຸກຄົນເນາະ. ບໍ່ຕ່ຳກວ່າໂຕນໜຶ່ງພຸ້ນແຫຼະທຸກຄົນເນາະ. ຄືມີໝູປ່າຝູງໜຶ່ງເຂົ້າມາສອງມື້ນີ້ ກ້ຽງໄປເລີຍທຸກຄົນ. ດຽວຊິພາໄປເບິ່ງ ອາທິດແລ້ວນີ້ເນາະທຸກຄົນເນາະ. ເຂົ້າໄຮ່ກຳລັງຈະສຸກເຫຼືອງນະ ແຕ່ວ່າໝູປ່າມາກິນກ່ອນ. ໂອ້ ເສຍດາຍເນາະ. ມາ ນີ້ຄືຈຸດນີ້ເຫັນບໍ່? ເຂົ້າຫາຍໄປໝົດເລີຍ. ອັນນີ້ຄືຖືກໝູປ່າເນາະ ຖືກໝູປ່າກິນໄປໝົດເນາະ. ອາທິດກ່ອນໆບໍ່? ນີ້ເຫັນບໍ່? ຍັງບໍ່ທັນຮອດເດືອນເທື່ອ. ອັນນີ້ເນາະ ຖືກມັນທຳລາຍໄປໝົດເລີຍ. ແລ້ວກໍຢູ່ເທິງເດ ດຽວຊິພາໄປເບິ່ງທຸກຄົນ. ຕອນນີ້ກໍຈະເປັນບັນຍາກາດຍາມແລງໆເນາະ ພໍດີພະອາທິດຕົກດິນແລ້ວ ແຕ່ວ່າເຮົາກຽມກັບບ້ານ ກໍເລີຍວ່າມາຣີວິວໃຫ້ໄດ້ເບິ່ງຜົນເສຍຫາຍຂອງເຂົ້າໄຮ່ທີ່ຖືກທຳລາຍໄປຈາກໝູປ່າ ແລ້ວກໍມາເບິ່ງເຂົ້າໄຮ່ງາມໆແບບນີ້ທຸກຄົນ. ມາ ຄືສ່ວນຫຼາຍຢູ່ທາງເທິງຂອງຕູບນີ້ ເກືອບວ່າກິນໄປໝົດທຸກຄົນ. ມາ ນີ້ທຸກຄົນເນາະ ເຫັນບໍ່? ເຂົ້າຮ້າງໆໄວ້ ນີ້ຄືຜົນທີ່ເສຍຫາຍມາຈາກຝູງໝູປ່າປະມານສອງຝູງເນາະ ເຂົ້າມາປະມານສອງສາມມື້ ແລ້ວກໍ ໂອ້ ຫຼາຍບ່ອນເນາະ ຈະກາຍເປັນຮ້າງໆເລີຍ. ຕອນນີ້ກະບໍ່ມີບ່ອນຊິກ່ຽວເລີຍລະ ບ່ອນທີ່ມັນຖືກມັນທຳລາຍໄປ ຫຼືວ່າບ່ອນທີ່ມັນຖືກມັນກິນຫັ້ນນະ ບໍ່ມີບ່ອນຊິໄດ້ກ່ຽວແລ້ວ. ຄວາມເສຍຫາຍທີ່ປະເມີນໄວ້ປະມານໂຕນໜຶ່ງເນາະ ແລ້ວກໍມີອັນຢາງພາລາທີ່ເຮົາປູກໄວ້ເດ້ ຕາຍໄປປະມານ 12 ຕົ້ນ. ນີ້ແຖວນີ້ນີ້ກ້ຽງໄປໝົດເລີຍທຸກຄົນ ເຫັນບໍ່? ໂອ້ ຫາຍໄປໝົດ ບໍ່ສັງຊິເວົ້າເນາະ. ອັນນີ້ຄືຕ້ອງບອກວ່າມັນຄືໄພທຳມະຊາດ ບໍ່ແມ່ນໄພທຳມະຊາດ ຄືເກີດມາຈາກອັນຝູງໝູປ່າເນາະ ສັດທຳມະຊາດທີ່ຄືຢູ່ຕາມທຳມະຊາດເນາະ ເຮົາບໍ່ສາມາດເຮັດຫຍັງໄດ້. ຄືຕ້ອງອະທິບາຍແບບນີ້ເນາະ ຢູ່ໃນຂົງເຂດແບບນີ້ມັນມີໝູປ່າຫຼາຍເນາະ. ຖ້າເປັນໝູ່ບ້ານນີ້ ປີໜຶ່ງກໍອອກລູກ ສົມມຸດວ່າອອກລູກແມ່ໜຶ່ງອອກປະມານເຈັດຕົວຊີ້ນະ ມັນໃຫຍ່ມາເຮົາກໍຂາຍກິນໝົດເດ້. ຄືໝູປ່ານີ້ມັນຢູ່ຕາມປ່ານະ ສົມມຸດວ່າແມ່ໜຶ່ງອອກ 10 ໂຕບໍ ເຈັດໂຕ ມັນກໍຢູ່ຫັ້ນເຕັມໄປໝົດເນາະ. ເພາະສະນັ້ນເນາະ ໝູປ່າແມ່ນຫຍັງມັນຈະຫຼາຍເນາະ ມັນຫຼາຍພໍສົມຄວນນະທຸກຄົນ. ນີ້ ມາແຈນີ້ອີກທຸກຄົນ ພາຣີວິວໃຫ້ເບິ່ງເລີຍ. ເຫັນບໍ່? ກ້ຽງໝົດເລີຍ ກ້ຽງໄປໝົດເນາະ ຈົນສຸດທ້າຍພຸ້ນລະທຸກຄົນ. ນີ້ຄືຜົນເສຍຫາຍມາຈາກການທຳລາຍຂອງໝູປ່າ. ຫຼີກລ່ຽງບໍ່ໄດ້ທຸກຄົນ ຊ່ວງທີ່ແບບວ່າເຂົ້າກຳລັງສຸກເຫຼືອງ ຫຼືວ່າເຂົ້າກຳລັງຈະສຸກແບບນີ້ນະ ໝູປ່າມັນໄດ້ກິນ ມັນມາຢູ່ໃສເຕັມເນາະ. ຊາວບ້ານເຂົາກໍໄດ້ເກືອບວ່າທຸກມື້ທຸກມື້ເນາະ. ຄືໝູປ່ານີ້ຊິວ່າຈັ່ງໃດວະ ໝູປ່ານີ້ມັນຫຼາຍເກີນໄປເນາະ ຫຼາຍເກີນໄປທີ່ແບບວ່າຈະຮັບຮອງໄດ້ນະ ມັນຫຼາຍອີ່ຫຼີທຸກຄົນ. ແລ້ວກໍຖືກຊາວບ້ານເຂົາໃສ່ກັບດັກແມ່ນຫຍັງ ອ້ອມຕາມໄຮ່ຕາມສວນໄວ້ ມັນກໍບາງໂຕກໍຖືກເນາະ ບາງໂຕກໍບໍ່ຖືກເນາະ. ຖືກໜ້ອຍດຽວ ແຕ່ວ່າສົມມຸດວ່າມີ 1000 ໂຕ ກໍເຮົາຈະໄດ້ປະມານ 10 ໂຕ ປະມານນີ້ຊື່ໆ. ແລ້ວກໍເວົ້າວ່າ ຄືໝູປ່າສາມາດກິນໄດ້ຄືກັນເນາະ ຢູ່ໃນປະເພດທີ 5 ບໍ່ເນາະ ຂອງກົດໝາຍລາວເນາະ ກິນໄດ້ຄືກັນເນາະ ແຕ່ວ່າບໍ່ຕ້ອງເອົາປືນໄປຍິງເອົາທຸກຄົນ. ນີ້ເຫັນບໍ່? ທຳລາຍໄປໝົດ. ນີ້ຄືບັນຍາກາດເນາະ ຍາມແລງໆ. ຕອນນີ້ເຂົ້າໄຮ່ຂອງເຮົາກໍໃກ້ໆຊິສຸກງອມແລ້ວທຸກຄົນ. ອີກປະມານ 10 ມື້ເນາະ ຊິໄດ້ມາກ່ຽວແລ້ວເນາະ. ເຮົາປູກໄວ້ປະມານສອງແນວພັນເນາະ ຈະເປັນເຂົ້າເຈົ້າ ແລ້ວກໍເຂົ້າໜຽວ ເຂົ້າກ່ຳຫັ້ນນະ. ດຽວຊິພາໄປເບິ່ງອີກທີໜຶ່ງ. ນີ້ຄືທາງເທິງຕົວນີ້ຈະເປັນເຂົ້າກ່ຳເດີທຸກຄົນເນາະ ເຫັນບໍ່? ເຂົ້າກ່ຳຫອມ ສາມາດເອົາໄປເຮັດເປັນເຂົ້າໜົມກໍໄດ້ເນາະ. ຕອນນີ້ມັນຍັງອ່ອນຢູ່ ແລ້ວກໍອີກປະມານອາທິດໜຶ່ງ ເຮົາກໍຊິມາເຮັດຄລິບກ່ຽວກັບເຂົ້າເມົ້າໃຫ້ທຸກຄົນໄດ້ ໄດ້ເບິ່ງກັນເນາະ ເຂົ້າເມົາກໍເປັນຄືເຂົ້າອ່ອນໆ ທີ່ຍັງບໍ່ທັນໄດ້ກ່ຽວເທື່ອນະ ແລ້ວກໍເຮົາເອົາໄປຂົ້ວ ແລ້ວກໍຕຳໆ ອອກມາ ມັນຈະຫອມສຸດຍອດເນາະ. ມີຄວາມຊົງຈຳກ່ຽວກັບເຂົ້າເມົາພໍສົມຄວນເນາະ ເອີ້ນວ່າເຂົ້າເມົາ ແຕ່ວ່າບໍ່ຮູ້ວ່າພີ່ນ້ອງຝັ່ງໄທເຂົາເອີ້ນຈັ່ງໃດ ຫຼືວ່າແລ້ວແຕ່ພາສາທ້ອງຖິ່ນຂອງໃຜຂອງມັນເນາະ. ບ້ານເຮົາເອີ້ນວ່າເຂົ້າເມົາ ແບບວ່າເຂົ້າອ່ອນໆນະ ໄປຂົ້ວ ຢ່າງທີ່ຂ້ອຍບອກໄປ ຮູດແບບນີ້ແຫຼະ ຮູດແບບນີ້ແຫຼະ ຮູດແລ້ວກໍເອົາໄປຂົ້ວເນາະ ຂົ້ວຫຼາຍໆ ແລ້ວກໍໄປຕຳໆໆອອກ ເອົາເປືອກມັນອອກ ແລ້ວກໍແຊ່ນ້ຳໄວ້ ຫຼືວ່າໄປໜຶ້ງກິນຕອນເຊົ້ານີ້ ໂອ້ ສຸດຍອດເລີຍທຸກຄົນ. ເຂົ້າກ້ຳນີ້ແຮງຄັກເນາະທຸກຄົນ ໄດ້ເຮັດເຂົ້າເມົາ. ນີ້ ຕອນນີ້ກໍມືດແລ້ວ ບໍ່ຮູ້ວ່າກ້ອງຊິເຫັນບໍ່ ຕອນນີ້ມືດພໍສົມຄວນແລ້ວເດ້. ນີ້ຄື 6 ໂມງແລງ. ນີ້ຈະເປັນເຂົ້າກ້ຳໝົດເດີພີ່ນ້ອງເດີ ທາງພີ້ເນາະ. ແລ້ວກໍເບິ່ງໄປທາງພຸ້ນ ຕາກ້ອງລອງຊູມໄປເບິ່ງ ທາງພຸ້ນນີ້ເປັນສາຍພັນແບບຊະນິດໜຶ່ງເນາະທຸກຄົນເນາະ ກໍເລີຍວ່າໜ້າຈະໄດ້ກ່ຽວແລ້ວອີກປະມານ 2-3 ມື້. ຢ່າງທີ່ເຮົາບອກໄປເນາະ ຄືເຂົ້າຟາກນັ້ນຂອງຊາວບ້ານເຂົານີ້ ຊິໄດ້ກ່ຽວແລ້ວອີກປະມານ 4-5 ມື້ກໍກ່ຽວແລ້ວ ເພາະວ່າເຫັນ ເຮົາເບິ່ງໄປຈາກໄກໆເນາະ ຈະເຫັນວ່າເຂົ້າສຸກເຫຼືອງໄປໝົດແລ້ວ. ຄືຟາກນັ້ນຈະມີສອງເຈົ້າເນາະ ສອງເຈົ້າເດີ ທັງພູນັ້ນເນາະທຸກຄົນເນາະ. ແລ້ວກໍຄືຂ້ອຍເຄີຍຍາມຕະຫຼອດເນາະ ພື້ນທີ່ທີ່ເຂົາມາເຮັດໄຮ່ນີ້ ບໍ່ແມ່ນວ່າແບບເຂົາໄປບຸກລຸກປ່າ ຫຼືວ່າໄປແບບວ່າ ຊິວ່າຈັ່ງໃດວະ ໄປຕັດໄມ້ບ່ອນທີ່ ຫຼືວ່າໄປເຮັດໄຮ່ບ່ອນເປັນປ່າສະຫງວນແມ່ນຫຍັງ ມັນບໍ່ແມ່ນເນາະ. ຄືມັນຄືພື້ນທີ່ທີ່ທາງເມືອງເຂົາແບ່ງໃຫ້ເນາະ ໃຫ້ທຳມາຫາກິນເນາະ ຊິປູກແມ່ນຫຍັງກໍແລ້ວແຕ່ເຈົ້າເນາະ. ຄືອັນນັ້ນເປັນຂອງເຂົາເລີຍທຸກຄົນເນາະ ມີເຈົ້າຂອງແລ້ວຫັ້ນນະ ບໍ່ໄດ້ໄປທຳລາຍແບບວ່າເປັນຂອງປ່າສ່ວນລວມຂອງອັນນັ້ນເນາະ ປ່າສ່ວນລວມນະ ບໍ່ແມ່ນເນາະ ເປັນປ່າພື້ນທີ່ສ່ວນຕົວ ເວົ້າງ່າຍໆ. ໂອເຄ ນີ້ໝາກເດີຍເດ້ ໝາກເດີຍນີ້ ດຽວເຂົ້າໝາກເດີຍນີ້ສຸກກໍມີພວກນົກແກ້ວມາກິນອີກເນາະ ນົກແກ້ວກໍຫຼາຍໆ ພີ້ນະເນາະ ນົກແກ້ວ ນົກແກ້ວ. ມືດແລ້ວຕອນນີ້ທຸກຄົນ. ຄືທາງເທິງແຖວນີ້ກໍແມ່ນໝົດເນາະທຸກຄົນເນາະ ຂອງເຮົາໝົດ ແລ້ວກໍຈົນສຸດໃຕ້ພຸ້ນ. ເຮົາກະໄວ້ວ່າໄດ້ປະມານ 50 ເປົາ ແຕ່ວ່າເນື່ອງຈາກວ່າໝູປ່າກິນໄປແດ່ ກໍໜ້າຈະບໍ່ເຫຼືອ ບໍ່ຮອດ 50 ເປົາເນາະ ໜ້າຈະໄດ້ປະມານ 40 ເປົາ ກະໄວ້ຕາມຄາດຄະເນໄວ້ຫັ້ນທຸກຄົນເນາະ. ນີ້ຄືຕອນນີ້ ຄືເຂົ້າເປັນແບບນີ້ແລ້ວ ຈຶ່ງໄດ້ແບບວ່າມັນສຸກເຫຼືອງແບບນີ້ແລ້ວ ສາມາດກ່ຽວໄດ້ແລ້ວທຸກຄົນ ເຫັນບໍ່? ນີ້ ໂຕນີ້ນີ້ຊິໄດ້ກ່ຽວແລ້ວ ຄືໂຕໃດທີ່ກ່ຽວໄດ້ມັນກໍຊິຫຼົ່ນແລ້ວ ຄືມັນສຸກງອມແລ້ວນະ. ນີ້ ກ່ຽວໄດ້ແລ້ວສະບາຍ ເຫັນບໍ່? ຕອນນີ້ເຮົາຊິກັບບ້ານກັນເລີຍ ນີ້ແຫຼະຄືເນາະ ວິຖີຊີວິດຢູ່ໃນບ້ານນອກບ້ານນາກໍປະມານນີ້ແຫຼະ. ຕອນເຊົ້າຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ເຮົາກໍມາໄຮ່ມາສວນແບບນີ້ ແລ້ວກໍຫຼັງຈາກທີ່ຕາເວັນຕົກດິນແລ້ວ ເຮົາກໍຊິກັບບ້ານເນາະ ໄປນອນພັກຜ່ອນເອົາແຮງ ມື້ອື່ນກໍມາອີກ. ນີ້ຄືວົງຈອນຊີວິດຂອງເຮົາເນາະ. ທາງພຸ້ນເນາະ ໂອ້ ເຫັນບໍ່? ຄືຢູ່ຕົ້ນຕອນນີ້ ຕົ້ນໂຕນີ້ເນາະ ມີອັນນົກຕັງລໍມາເຮັດຮັງຢູ່ເດີທຸກຄົນເດີ ບໍ່ແມ່ນມັນເຈາະຮູເນາະ ຢູ່ຕົ້ນໄມ້ໂຕນີ້ເນາະ ໄດ້ຍິນມັນຮ້ອງຢູ່ ໂຕນ້ອຍໆ. ໂອເຄ ໂອເຄ ທຸກຄົນ ສຳລັບຄລິບນີ້ກໍເປັນຄລິບບ້ານໆເນາະ ເປັນວິທີການໃຊ້ຊີວິດຢູ່ບ້ານນອກບ້ານນາແບບນີ້ເນາະ ຖ່າຍທອດໃຫ້ FC ທັງຄົນຢູ່ໃນເມືອງ ແລ້ວກໍຄົນທີ່ໃຊ້ຊີວິດແບບນີ້ຢູ່ແລ້ວເນາະ ໄດ້ຮັບໄດ້ຊົມນຳກັນເນາະ. ໂອເຄ ເລື່ອງການໃຊ້ຊີວິດນີ້ ມັກແບບໃດກໍໃຊ້ໄປແບບນັ້ນເນາະ ຟັງສຽງຫົວໃຈຕົວເອງ ແລ້ວກໍຕາມໄປ ຕາມໄປ ຕາມໄປ ຕາມໄປເນາະ ບໍ່ຕ້ອງເອົາເງິນນຳໜ້າເນາະ ລອງຕາມຫາຄວາມສຸກເບິ່ງ ແລ້ວກໍເຈົ້າຈະໄດ້ພົບຕົວຕົນທີ່ແທ້ຈິງ ຫຼືວ່າສິ່ງທີ່ເຈົ້າມັກຢູ່ຫັ້ນນະ. ໂອເຄເນາະ ບໍ່ຕ້ອງໄປຄຽດ ບໍ່ຕ້ອງໄປມີຫຍັງຫຼາຍກັບຊີວິດເນາະ. ໂອເຄ ປະມານນີ້.